ສະບາຍດີ ສະບາຍດີ. ເຮັດຫຍັງແມ່ຕູ້? ແຕ່ນານີ້ແຫຼະ. ວ່າ ເຮັດທຸກປີບໍ່? ເຮັດທຸກປີ. ບໍ່? ແມ່ນ. ໄດ້ບໍ່? ໄດ້ຫຼາຍບໍ່ແຕ່ລະປີນີ້? 30-40 ເປົານີ້ແຫຼະ. ບໍ່? ສອງອັນນີ້ຫວາ ມີສອງແຮງງານສອງເຖົ້ານີ້ບໍ່ ຫຼືວ່າຍາມເຮັດແທ້ໆກໍມີຜູ້ໜຸ່ມມາຊ່ອຍຢູ່? ບໍ່ມີໃຜມາ ມີແຕ່ສອງຜົວເມຍນີ້ແຫຼະ. ບໍ່? ເຮັດຫຼາຍແທ້ບໍ່? ສ່ຳນີ້ຕິ? 10 ໄຮ່ແລ້ວ. ສ່ຳນີ້ຫວາ? ນີ້ຫຼາຍກວ່ານີ້ອີກຕິ? ໂທ້ ຊຸມນັ້ນຂຽວໆກໍແມ່ນບໍ່ຕິຫັ້ນ? ແມ່ນ. ໂທ້ ເອົາ ພີ່ນ້ອງມາເບິ່ງນຳກັນເນາະ. ກໍຖືວ່າການວິຖີເຮັດນາ ເຮັດໄຮ່ເຮັດນາ ຖືວ່າຮອດປັດຈຸບັນນີ້ຮອດລະດູການແລ້ວເນາະ. ກໍຖືວ່າຍາມເຮັດໄຮ່ເຮັດນາແລ້ວ ຝົນຕົກຟ້າລົງຢູ່ບ້ານເຮົາ ກໍຖືວ່າໄດ້ເຮັດນາ. ແຕ່ວ່າເຮັດນາຄູ່ມື້ທັນສະໄໝແລ້ວເນາະ ເພິ່ນມີກົນຈັກເດ້ ສຳບາຍ ບໍ່ໄດ້ຍາກ. ກໍຖືວ່າບໍ່ໄດ້ຄືແຕ່ກີ້ ແຕ່ກີ້ໃຊ້ສັດຊ່ວຍ ໃຊ້ຄວາຍ ມານີ້ມີລົດໄຖ ກໍຖືວ່າເຮັດ ໃຊ້ແຮງງານໜ້ອຍຫຼຸດລົງ. ກໍຖືວ່າບໍ່ໄດ້ເຮັດຫຼາຍແລ້ວ ກໍຖືວ່າຢູ່ໃນລະດັບນີ້ ຖືວ່າແຮງງານສອງຜົວເມຍກໍຖືວ່າສາມາດເຮັດໄດ້ເນາະ. ກໍຖືວ່າໄດ້ຢູ່ໄດ້ກິນ ໄດ້ເຂົ້າຫຼາຍກວ່າເກົ່າ. ແຕ່ກີ້ເຮັດນາ ແຕ່ກີ້ໄດ້ເຂົ້າໜ້ອຍ. ເອົາ ຊິມີແນວນັ້ນ ຝົນຕົກມາກໍຖືວ່າໄດ້ເຮັດນາ ໃຊ້ກົນຈັກ ມີອຸປະກອນຊ່ວຍກໍງ່າຍຂຶ້ນ. ເອົາ ບາຍບາຍ ສ່ຳນີ້ສາກ່ອນ. ບັດເຂົ້າຂຽວຊິມາອັບເດດໃຫ້ເບິ່ງໃໝ່. ເອົາ ບາຍບາຍ ບາຍບາຍ.